ສະບາຍດີອາຈານ, ນ້ອງຊື່ ພາພັນທອງ ກອງປະສິດ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດໃນຫົວຂໍ້ການສົ່ງສານນ້ຳເຂົ້າທາງເສັ້ນເລືອດດຳ. ຄົນເຈັບມີຊື່ວ່າ ນາງປູໄກ່ ອາຍຸ 29 ປີ ຢູ່ບ້ານອຸທຸມພອນ ເມືອງສຸຂຸມາ ແຂວງຈຳປາສັກ, ເຂົ້ານອນໂຮງໝໍເປັນຄືນທີສອງ ຢູ່ຫ້ອງ 2 ຕຽງ 3. ເຊິ່ງຄົນເຈັບມີອາການຖອກທ້ອງ ເຮັດໃຫ້ມີພາວະຂາດນ້ຳ. ຕາມແຜນການປິ່ນປົວຂອງທ່ານໝໍ ແມ່ນໃຫ້ສົ່ງສານນ້ຳເຂົ້າທາງເສັ້ນເລືອດດຳ NS 500 ml. ສະບາຍດີເອື້ອຍ. ສະບາຍດີ. ໂດຍ ຂໍອະນຸຍາດຖາມຊື່ເດີ ເອື້ອຍຊື່ຫຍັງເດ? ຊື່ປູໄກ່. ໂດຍ ອາຍຸຈັກປີແລ້ວ? 29 ປີ. ຢູ່ບ້ານເມືອງແຂວງໃດເດ? ຢູ່ບ້ານອຸທຸມພອນ ເມືອງສຸຂຸມາ ແຂວງຈຳປາສັກ. ໂດຍ ນ້ອງຊື່ ພາພັນທອງ ກອງປະສິດ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະໄດ້ມາສົ່ງສານນ້ຳໃຫ້ເອື້ອຍເດີ ເພາະວ່າເອື້ອຍມີອາການມີພາວະຂາດນ້ຳ ແລະເພື່ອໃຫ້ເອື້ອຍໄດ້ຮັບນ້ຳຢ່າງພຽງພໍ. ໂດຍ ຂໍອະນຸຍາດກວດເບິ່ງຢາເດີ. ໂດຍ ຄົບແລ້ວ. ຖ້າວ່າເອື້ອຍປວດຖ່າຍໜັກ ຫຼືວ່າຖ່າຍເບົາ ເອື້ອຍເຂົ້າຫ້ອງນ້ຳໄດ້ເດີ. ທີນີ້ເຮົາຈະກຽມສະກອດໄປເລີຍເນາະ. ໂດຍກ່ອນທີ່ເຮົາຈະເຮັດຫັດຖະການຕ່າງໆກັບຄົນເຈັບ, ເຮົາຈະເບິ່ງສະພາບແວດລ້ອມ ຄືໜຶ່ງມາເຮົາຈະເປີດໄຟໃຫ້ສະຫວ່າງເນາະ. ໂດຍ ຂໍອະນຸຍາດເທົ່າໃດເດີ. ທັງໝົດເທົ່ານັ້ນແຫຼະ. ຄ່ອຍໄລ່ມືອອກມາເດີ. ດ້ວຍ ອີກຫຼາຍເທື່ອເດີ. ໂດຍເອື້ອຍ ແນະນຳໃຫ້ເອື້ອຍໃນໄລຍະໜຶ່ງມື້ຫາສອງມື້ນີ້ ໃຫ້ເອື້ອຍກິນອາຫານທີ່ອ່ອນ ແລ້ວກະທີ່ມັນຍ່ອຍງ່າຍ ຫຼີກເວັ້ນອາຫານທີ່ລົດຈັດ ເຜັດ ເຄັມເດີ ແລ້ວບໍ່ໃຫ້ເອື້ອຍຫັ້ນຄິດຫຼາຍ ຕີງຄິງຫຼາຍ ຢ້ານເຂັມມັນຕີບ ໂດຍເອື້ອຍພັກຜ່ອນໄດ້ຕາມສະບາຍ. ບົດບັນທຶກຫຼັງການສົ່ງສານນ້ຳ ວັນທີ 11 ເດືອນ 6 2026 ໄດ້ໃຫ້ສານນ້ຳ LS 500 ml ໃຫ້ຄົນເຈັບໃນເວລາ 11 ໂມງ 00 30 ຢອດຕໍ່ນາທີ, ນ້ຳຈະເບິດໃນເວລາ 16 ໂມງ 33 ນາທີ. ສັງເກດເຫັນວ່າຄົນເຈັບບໍ່ມີອາການແພ້ໃດໆ ຖືວ່າປົກກະຕິດີ. ໂດຍການສາທິດຂອງເຮົາຈົບລົງແລ້ວ, ຂໍຂອບໃຈ.